ບໍລິການດີ ໃສ່ໃຈລູກຄ້າທຸກປະການ. ສະບາຍດີ, ນ້ອງມີຊື່ວ່າຈຸກຈິບ. ນ້ອງມີຊື່ວ່າດອກຮັກ. ນ້ອງມີຊື່ວ່າສະວີນາ. ນ້ອງມີຊື່ວ່າວິໄລສອນ. ພວກເຮົາເປັນນັກສຶກສາຈາກມະຫາວິທະຍາໄລຈຳປາສັກ ສຶກສາຢູ່ທີ່ຄະນະເສດຖະສາດ ປີທີ 11. ມື້ນີ້ພວກເຮົາຈະມາແນະນຳຮ້ານຂາຍອາໄຫຼ່ລົດ. ດຽວເຮົາໄປເບິ່ງກັນເລີຍ. ເສັ້ນທາງໄປຮ້ານແມ່ນເລີ່ມຕົ້ນທີ່ໄຟແດງ CSC ຂີ່ຊື່ຂຶ້ນໄປເລື້ອຍໆ ໃຊ້ເວລາປະມານ 5 ນາທີ. ໃກ້ຮອດແລ້ວ, ຮ້ານເພິ່ນຈະຕັ້ງຢູ່ເບື້ອງຂວາມື, ຂ້າງໆກັບຮ້ານຂາຍເຄື່ອງກໍ່ສ້າງ. ຮ້ານເພິ່ນກໍຈະເປັນປະມານນີ້ເລີຍ, ເປັນຮ້ານທີ່ໃຫຍ່ແຮງ. ນີ້ເຮົາໄດ້ມາຮອດຮ້ານຂາຍອາໄຫຼ່ລົດແລ້ວ, ຮ້ານສຸກຈະເລີນ. ດຽວເຮົາມາເບິ່ງຂ້າງໃນຮ້ານກັນເລີຍ. ໄປ. ຕອນນີ້ພວກເຮົາຈະພາທຸກຄົນໄປເບິ່ງສິນຄ້າໃນຮ້ານ, ບອກເລີຍວ່າຫຼາຍແຮງ. ບໍ່ວ່າຈະເປັນນ້ຳມັນ, ສາຍພານ, ເຄື່ອງອາໄຫຼ່ອື່ນໆ, ເຄື່ອງອາໄຫຼ່ມືໜຶ່ງມືສອງ, ຄົບຈົບໃນຮ້ານດຽວເລີຍ. ສຳລັບນ້ຳມັນໃນຮ້ານເພິ່ນມີຫຼາຍຍີ່ຫໍ້ໃຫ້ເລືອກ, ບໍ່ວ່າຈະເປັນໄດນາມິກ, ໂຕໂຍຕ້າເທີໂບ, ເຮລິກ, ຄອມມອນເຣວ ແລະ ອື່ນໆອີກ. ບ່ອນນີ້ຈະເປັນໂຊນອາໄຫຼ່ເກົາຫຼີມືສອງ. ສຳລັບໃຜທີ່ແນມຫາອາໄຫຼ່ມືສອງທີ່ລາຄາຖືກ, ໂຊນນີ້ແມ່ນຕອບໂຈດແຮງ. ແລະ ອາໄຫຼ່ທີ່ຫາຍາກໆ ຢູ່ນີ້ກໍມີໃຫ້ເລືອກ ແລະ ທາງຮ້ານກໍຍັງມີບໍລິການຮັບສັ່ງອາໄຫຼ່ມືໜຶ່ງ ແລະ ມືສອງ. ພຽງແຕ່ແຈ້ງລຸ້ນລົດ ຫຼື ອາໄຫຼ່ທີ່ຕ້ອງການ, ທາງຮ້ານກໍສາມາດຈັດຫາໃຫ້ໄດ້. ນອກນີ້ກໍຍັງມີບໍລິການສ້ອມແປງລົດ, ຖືວ່າເປັນຮ້ານທີ່ຄົບຈົບໃນບ່ອນດຽວ. ໃຜທີ່ກຳລັງຊອກຫາອາໄຫຼ່ລົດ, ລອງມາແວ່ໄດ້ເດີ້. ຮ້ານແມ່ນຈະຕັ້ງຢູ່ບ້ານຫົວແຊ ຫຼັກ 8 ເມືອງປາກເຊ ແຂວງຈຳປາສັກ ຕໍ່ໜ້າວົງວຽນຫຼັກ 8 ເລີຍ. ສະບາຍດີ. ຮ້ານມີຊື່ວ່າດອກຮັກ. ຮ້ານມີຊື່ວ່າສຸວິນາ. ຮ້ານມີຊື່ວ່າວິໄລສອນ. ເຈົ້າ. ຮ້ານມີຄຳຖາມມາແລກປ່ຽນຄວາມຮູ້ກ່ຽວກັບທຸລະກິດການຂາຍອາໄຫຼ່ລົດໃຫຍ່. ບໍ່ຮູ້ວ່າຍ່າເປີດຮ້ານມາຈັກປີແລ້ວເດ? ເຈົ້າ, ອັນນີ້ຍ່າແນະນຳທີ່ປຶກສາຂອງຮ້ານສຸກຈະເລີນເນາະ, ຍ່າໂຮມ, ໝົດທັງຮ້ານເຂົາເຈົ້າເອີ້ນຍ່າໂຮມ, ບຸນໂຮມ ລວມກັນຮ້ານຊື່ຍ່າເນາະ. ເປີດຮ້ານມາໄດ້ປີນີ້ແມ່ນປີທີ 8 ເປີດໄດ້ 8 ປີແລ້ວ. ເປີດໄດ້ຫຼາຍປີສົມຄວນ. ກະການຄ້າຂາຍກະແມ່ນຂາຍເຄື່ອງອາໄຫຼ່ລົດໃຫຍ່, ອາໄຫຼ່ມືສອງຂອງເກົາຫຼີ ແລ້ວກະສ້ອມແປງລົດໃຫຍ່ທຸກຊະນິດ ສະເພາະຮ້ານເຮົາ. ໂດຍ ແລ້ວຮ້ານນີ້ເປີດປິດຈັກໂມງ? ເປີດເວລາ 8 ໂມງເຊົ້າ ແລ້ວກໍປິດ 5 ໂມງແລງ. ໂດຍ. ເຮົາຊິເປີດຈັນຮອດເສົາ. ໂດຍ. ພັກວັນທິດ ວັນຢຸດ. ວັນທິດເນາະ. ທາງຮ້ານເຮົາມີສິນຄ້າຫຍັງແດ່? ສິນຄ້າສ່ວນຫຼາຍກໍມີນ້ຳມັນເຄື່ອງເກືອບທຸກຍີ່ຫໍ້ເນາະ ແລ້ວກໍອາໄຫຼ່ລົດເກືອບທຸກຊະນິດ ນັບຕັ້ງແຕ່ຕີນລົດ ນັບແຕ່ເບກ ນັບແຕ່ເຄື່ອງອາໄຫຼ່ຂອງຈັກທຸກຊະນິດ ມີໝົດທຸກຢ່າງ. ໂດຍ. ສິນຄ້າທີ່ຂາຍດີຂອງທາງຮ້ານແມ່ນຫຍັງ? ແມ່ນພວກນ້ຳມັນເຄື່ອງ ນ້ຳມັນເຄື່ອງທຸກຊະນິດ. ເຮົາຊິສົ່ງແຕ່ລະແຂວງ ສົ່ງຫຼາຍ ສົ່ງສາລະວັນ ສົ່ງເຊກອງ ອັດຕະປື ເປັນຮ້ານຂາຍສົ່ງນຳພໍ່. ກຸ່ມລູກຄ້າຂອງທາງຮ້ານເປັນກຸ່ມໃດ? ກຸ່ມລູກຄ້າເນາະ ສ່ວນຫຼາຍກໍແມ່ນ ມັນມີຂາປະຈຳ ທີ່ວ່າເປັນຮ້ານຂາຍເຄື່ອງອາໄຫຼ່ລົດໃຫຍ່ຢູ່ແຕ່ລະເມືອງ ຄືປາກຊ່ອງຈັ່ງຊີ້ ເຮົາກໍໄປສົ່ງເປັນຈຸດຢູ່ເລົ່າງາມຈັ່ງຊີ້ ກໍພວກຮ້ານຄ້າຂາຍເຄື່ອງອາໄຫຼ່ລົດໃຫຍ່ ແລ້ວກໍຮ້ານສ້ອມແປງ ແຕ່ລະຈຸດເຂົາເຈົ້າມາຊື້ເຄື່ອງມາແປງລົດຂອງເຂົາເຈົ້າ. ໂດຍ. ໃນປັດຈຸບັນທາງຮ້ານອາໄຫຼ່ເຮົານີ້ ມີກົນລະຍຸດໃດໃນການດຶງດູດລູກຄ້າ ແລະ ການຮັກສາລູກຄ້າບໍ່? ກໍສ່ວນຫຼາຍເຮົາກໍຊິຕິດຕາມລູກຄ້າ ກຸ່ມລູກຄ້າເຮົາທີ່ເຮົາຂາຍ ເນາະ ເຮົາຊິໄດ້ໂທຕິດຕາມປະຈຳອາທິດ ປະຈຳເດືອນ ຈະເບິດແລ້ວບໍ່ ຈະຍັງບໍ່ ຈະຕ້ອງການຫຍັງບໍ່. ໂດຍ. ອັນໜຶ່ງ ອັນສອງມາ ເວລາມີໂປຣໂມຊັນ ເວລາມີແຖມ ເຮົາຊິໄດ້ແຈ້ງໄປຫາເຂົາເຈົ້າວ່າ ຊ່ວງນີ້ມີແຖມເດີ ເອົາບໍ່ ເອົາເປັນຊຸດບໍ່ ເຮົາຊິໄດ້ສ່ວນຫຼຸດ ແນວນັ້ນແນວນີ້ ເຮົາກໍໄດ້ຕິດຕາມ. ໂດຍ. ແລ້ວເຮົາຢາກຮູ້ວ່າ ຮ້ານເຮົານີ້ມີຈັກສາຂາ? ມີ ປົກກະຕິເຮົານີ້ເປັນສາຂາທີສອງຂອງແຂວງ ຂອງປະເທດ. ໂດຍ. ບໍລິສັດໃຫຍ່ ຮ້ານໃຫຍ່ຢູ່ວຽງຈັນ ມີຮ້ານວັນນາອາໄລ ຕົວນີ້ເປັນສາຂາທີສອງຂອງເພິ່ນ. ໂດຍ. ເປັນທຸລະກິດຄອບຄົວ ບໍ່ແມ່ນບໍລິສັດໃຫຍ່ເຕໃຫຍ່ ເຮົາເປັນຮ້ານຂອງຄອບຄົວ. ໂດຍ. ທີ່ວ່າເຮົາໄດ້ເຮັດກັນຂຶ້ນມາ ຄືກັນກັບຜູ້ຈັດການເພິ່ນກໍແມ່ນພີ່ແມ່ນນ້ອງ ເປັນລູກເປັນຫຼານເນາະ ເຮັດກັນຢູ່ໃນນີ້ ກໍເຮັດກັນແບບຄອບຄົວ ຢູ່ກັນແບບຄອບຄົວ ນັບແຕ່ຊ່າງຄືກັນ ເຮົາຊິຮັກແພງກັນແບບຄອບຄົວ ຢູ່ນຳກັນ ກິນນຳກັນ ເບິ່ງແຍງກັນ ເຈັບໄຂ້ກໍດູແລກັນ. ຖືວ່າທຸລະກິດນີ້ກໍໄປໄດ້ດີຢູ່ ໄດ້ຢູ່ ເພາະວ່າແຕ່ລະເດືອນ ແຕ່ລະອັນນັ້ນ ເຮົາກໍກຸ້ມກັນຢູ່ ເຮົາກັນເຮັດກັນສ້າງ ເຮັດໄປນຳກັນນີ້ແຫຼະ ແບບຄອບຄົວເນາະ. ຂອບຄຸນ. ເຈົ້າ ເຈົ້າ ເຈົ້າ.